ບໍ່ ພໍ່ໃຫຍ່ ເຮັດຫຍັງນີ້ ບ່າວແຫຼມາຖ່າຍອັນຄລິບນີ້ ເຫັນບໍ່ນີ້ ມານັ່ງຫຼິ້ນນຳພໍ່ໃຫຍ່ ຝົນຕົກ ມາຫຼິ້ນນຳພໍ່ໃຫຍ່ບັດນີ້ແຫຼະ ບໍ່ໄປເຮັດວຽກແຕ່ດົນແລ້ວ ບໍ່ໄດ້ມາຈັກເທື່ອ ບໍ່ແຫຼມາກໍໄປ ສະບາຍດີບໍ່ແຫຼ ໂດຍ ສະບາຍດີ ສະບາຍດີ ມາຜູ້ດຽວນີ້ແຫຼ້ວ ຊື້ກາເຟມາຝາກເພິ່ນເດ້ ຫໍ່ກາເຟເດ້ ນີ້ເດ້ ເພິ່ນຊື້ກາເຟມາໃຫ້ນີ້ເດ້ ເຈົ້າຄືບໍ່ຊື້ນຳເຮົາໃຫ້ລາວ ຊື້ໃນໃສລະ ນີ້ເດ້ ຊື້ໃນໃສ ຊ່ອຍເຮົາແດ່ ຮ້ານໃດ ຮ້ານເຈົ້ານະ ໂອ້ຍ ຮ້ານ ຊື້ຊ່ອຍເນາະ ຮ້ານໂຕປັດຈຸບັນ ຢູ່ໃສພໍ່ໃຫຍ່ ກັນຢູ່ອັນທ່າຊະໂນພຸ້ນ ອໍ ຄືຊິມາຢູ່ໄກແທ້ເນາະ ຄັນຢູ່ໃນເຊໂນນີ້ລອງເບິ່ງດູນີ້ ຄັນຄົນຊິບໍ່ຫຼັ່ງໄປຊື້ນະ ກາເຟຫຍັງແຫຼະ ນາ ກາເຟ ທຳມະດານີ້ແຫຼະ ຊົງທຳມະດານີ້ແຫຼະ ຊື້ມາຕ້ອນເພິ່ນນີ້ແຫຼະ ລາວຊື້ມາຕ້ອນ ລອງມາກິນຂອງເຮົາເບິ່ງແດ່ກວ່າ ເຫັນວ່າກໍໄດ້ ກາເຟໄປຊັ້ງເນາະ ເນາະ ຄືຈັ່ງໃຫ້ກິນແທ້ ອາຣາບິກ້າເດ້ ຫໍ່ຊິບໍ່ແພງບໍ່ ຫໍ່ໜຶ່ງ ແດ່ ມາຊ່ອຍເຮົາແດ່ ເຈົ້າກໍໄດ້ ຢາກໄດ້ແຕ່ຄະແນນດອກເຮົານະ ໄດ້ຄະແນນບໍ່ນະບໍ່ ຢາກໄດ້ຄະແນນແຫຼະເນາະ ໄດ້ຄະແນນແລ້ວເຮົາ ຢ່າແລະ ຊື້ແລ້ວເພິ່ນບໍ່ຊ່ອຍເຮົາ ໂອ້ຍ ຊື້ກາເຟທຳມະດານີ້ນະ 60-70 ພັນນີ້ນະ ເຈົ້າກໍຊື້ຊ່ອຍເຮົາແດ່ກວ່າ ເຈົ້າເຫັນວ່າກໍໄດ້ ພີ່ແລະຖາມພໍ່ໃຫຍ່ຢູ່ແລ້ວເນາະ ພໍ່ໃຫຍ່ເນາະ ພີ່ຖາມພໍ່ໃຫຍ່ພີ່ຊື້ນະ ມັນໄປຍາກບ່ອນເຈົ້າຢູ່ນັ້ນ ເນາະ ພໍ່ໃຫຍ່ ໃຜຊິລົງໄປທ່າຊະໂນພຸ້ນ ຢູ່ໃນເຊໂນນີ້ ໃຜຊິບໍ່ຊື້ ຢູ່ບ່ອນໜຶ່ງ ຖາມຢູ່ເຮືອນນັ້ນແຫຼະເນາະ ຝາກມາໃຫ້ໂລດເນາະ ມື້ອື່ນນີ້ອີກ ມາແຕ່ວຽງອີກມື້ອື່ນນີ້ ນີ້ຂອງເຮົານີ້ ໃສ ເທິງຂະໜົມມື້ອື່ນນີ້ ເທິງຂະໜົມ ກໍ ຫໍ່ຊອງເທົ່າໃດເຈົ້າຂາຍ ມັນເປັນກາເຟອີ່ຫຍັງນະ ກາເຟອາຣາບິກ້າ ບຳລຸງສາຍຕາ ບຳລຸງກະດູກ ໂອ້ ບຳລຸງສາຍຕາ ບຳລຸງກະດູກ ບຳລຸງຜິວພັນ ຜິວບໍ່ເສົ້າໃສ ອາຣາບິກ້າ ຈັດໄປເລີຍ ຫັ້ນ ຊື້ໃສ່ແດ່ບໍ່ແລະ ໂອ້ຍ ເບິ່ງເງິນກ່ອນແມ່ນວ່າຊື້ກະ ບໍ່ແລະ ຊື້ໄປຊິບແດ່ບໍ່ແລະ ຈັກແມ່ນຫໍ່ເທົ່າໃດເນາະ ພໍ່ໃຫຍ່ເນາະ ເບິ່ງເງິນຄຳກຳແກ້ວນີ້ແຫຼະ ໄດ້ນີ້ ບໍ່ທັນໄດ້ແກະນີ້ ຖາມເບິ່ງດູພໍ່ໃຫຍ່ ຫໍ່ເທົ່າໃດ ເພິ່ນຂາຍເທົ່າໃດ ຫໍ່ຫຼາຍປານໃດບໍ່ແລະ ຖາມນັ້ນ ເດ້ ນີ້ເດ້ ນີ້ ມັນບໍ່ໄດ້ຍິນ ເຂົ້າໃຈແລ້ວ ເຈົ້າຂາຍຖົງເທົ່າໃດເບິດນັ້ນ 270,000 ນະ 270,000 ບໍ່ໄດ້ຖືກໆເດ້ເນາະພໍ່ໃຫຍ່ເນາະ ອັນນີ້ລາວບັດຊະ 50 ພັນກີບນີ້ ຈະເປັນຊື້ 50-60 ອັນນີ້ ມັນຕ່າງກັນໃດ ຕົວໜຶ່ງມີນ້ຳຕານ ຕົວໜຶ່ງບໍ່ມີນ້ຳຕານເດ້ ຂອງເຈົ້ານະມີນ້ຳຕານບໍ່? ບໍ່ ມັນບໍ່ມີນ້ຳຕານ ນ້ຳຕານ ບໍ່ມີນ້ຳຕານ 100% ເອົາ ຈະໄດ້ມັນຊິແຊບເນາະພໍ່ໃຫຍ່ ເດ້ ບຳລຸງສາຍຕາເດ້ ມັນບໍ່ມີນ້ຳຕານນີ້ມັນຊິແຊບບໍ່ ມັນກໍບໍ່ແຊບແລ້ວ ມັນຈະກິນແລ້ວມັນແຊບ ກະແຊບຄືກັນ ມັນເປັນລົດຂອງກ່ອມເຮົາ ເຮົາລົງເຟສຢູ່ເດ້ ເບິ່ງນະ ມາແລ້ວບໍ່ເຮືອນພໍ່ໃຫຍ່ນະບໍ່ເອື້ອຍ? ຊື່ເຈົ້າຊື່ຫຍັງເອື້ອຍ? ຊື່ເພິ່ນໃດໆ ພໍ່ໃຫຍ່ນະ ຮູ້ຢູ່ບໍ່ພໍ່ໃຫຍ່? ຊື່ເພິ່ນນະ ແມ່ຄຳ ຄຳ ໄດ້ໄຟດອກນອກໃຫ້ແດ່ ມັນມືດນີ້ ຄັນຢາກໃຫ້ຊື້ຊ່ອຍກໍມາຫາລະພໍ່ໃຫຍ່ມື້ອື່ນນີ້ ເຫັນບໍ່ ບ່າວແຫຼ້ ລາວວ່າໃຫ້ມາພີ້ມື້ອື່ນ ເອົາກາເຟມາພ້ອມລາວວ່າ ນີ້ນະ ດອກນອກນີ້ນະ ດອກ ເຈົ້າວ່າບໍ່ໄດ້ຍິນ ຈຳບໍ່ຢາກເນາະພໍ່ໃຫຍ່ເນາະ ບໍ່ໄດ້ຍິນດອກ ຄັນຢາກໃຫ້ຊື້ຊ່ອຍລະມາຫາໂລດພໍ່ໃຫຍ່ມື້ອື່ນນະ ບໍ່ມີຜູ້ເອົາລູກເອົາຫຼານເຝົ້າຮ້ານນີ້ ກໍເຝົ້າຮ້ານຜູ້ດຽວນີ້ ຫັ້ນ ຍັງເປັນອັນນັ້ນເນາະບາດ ເຈ້ກໍບໍ່ຢູ່ນີ້ເດ້ ຮະ ໄດ້ຊິໄດ້ມາຈ້ະ ຊິບໍ່ໄດ້ພາພໍ່ໃຫຍ່ໄປພຸ້ນບໍ່ຊະ? ໂອ້ ຊິບໍ່ໄດ້ພາພໍ່ໃຫຍ່ໄປພຸ້ນບໍ່ຊະເນາະ? ມັນຍາກ ໄປທາງໃດກໍໄດ້ ບໍ່ເອື້ອຍ ເຂົາໂຮງຮຽນ ມື້ນີ້ຝົນຕົກແລ້ວເຂົາບໍ່ໄປ. ຊິບໍ່ໄດ້ພາພໍ່ໃຫຍ່ໄປພຸ້ນບໍ່ຊະບໍ່? ແຮງລາວໃຫ້ໄປແລ້ວ. ພໍ່ໃຫຍ່ຊິໄປຫຼິ້ນນຳ ໃຫ້ໄປຢູ່ບໍ່? ວ່າງຢູ່ບໍ່? ຮະ? ບໍ່ໄດ້ຍິນນະ. ແຈ້ງ ແຈ້ງ ຫູໜວກກວ່າດອກອັນ. ແຈ້ງ ແຈ້ງ. ເວົ້າ ໝູ່ເວົ້າແນວໜຶ່ງ ໂຕເວົ້າໄປແນວໜຶ່ງ. ເຫັນຄັກອີ່ຫຼີເນາະ ແຈ້ງຄັກອີ່ຫຼີ ໂທລະສັບເພິ່ນກໍໄດ້. ເຫັນ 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 ພໍ່ໃຫຍ່ຊິໄປຫຼິ້ນນຳນີ້ນາ ໃຫ້ໄປຢູ່ບໍ່? ມາຫຼິ້ນພີ້ຫາ. ເພິ່ນຊິໄປຫາໄດ໋ ພໍ່ໃຫຍ່ໄດ໋. ແຕ່ຄັນຊິມາກະເຮົາຖ້າຖາມເຈ້ເບິ່ງກ່ອນ ຢ້ານເພິ່ນບໍ່ສະດວກເດ້. ຄາວຽກເພິ່ນເດ້ ມື້ນີ້ກໍໄປອີກແລ້ວ ມື້ນີ້ກໍໄດ້ ເຮົາຖາມລາວກ່ອນ ເຄຍກັບລາວກ່ອນ ຈັ່ງມາ. ເອົາ ຂາຍເຄື່ອງໃຫ້ອັນນະເຂົາບໍ່ ຫຼືວ່າຈັ່ງໃດນີ້? ຂາຍເຄື່ອງໃຫ້ເຂົາ. ຮະ? ຖ່າຍຄລິບບໍ່? ໄປຫານີ້ແຫຼະ ໄປຫຼິ້ນ ໄປຖ່າຍຄລິບເລີຍນີ້ແຫຼະ. ໄປຖ່າຍຄລິບຢາເຈົ້າຫັ້ນແຫຼ້ວ. ໄປຂ່າວອອກ ຢາເຈົ້າອອກແລ້ວ ໄປ ເນາະພໍ່ໃຫຍ່. ໄປຂາຍເຄື່ອງບໍ່ເຈົ້ານະ? ຂາຍເຄື່ອງເອົາເງິນເດືອນບໍ່? ຂາຍຢູ່ເຮືອນ. ລາວບໍ່ໄດ້ຍິນເຈົ້ານະ. ໂອ້ຍ ຜູ້ສາວນີ້ເນາະ ບໍ່ໄດ້ຍິນເນາະ ເປັນຜູ້ສາວນະ ຈະບໍ່ໄດ້ຍິນຊ້ຳ. ເຮົາຊື້ມານີ້ ມື້ວານນີ້ເຮົາກໍໄດ້ຂາຍ ເຮົາກໍໄດ້ຂາຍສອງຢ່າງ. ຍັງຢູ່ຢາສີຟັນ ຢາສີຟັນເບບີເຕ້ ແລ້ວກໍຈີນ່າ. ຫາ ເພິ່ນຄັກເນາະ. ເອົາ ລອງລົມນຳເພິ່ນດູພໍ່ໃຫຍ່ ເພິ່ນຄືບໍ່ໄດ້ຍິນ. ເພິ່ນກໍຫາກໍໄດ້ຂາຍບ້ານ. ລອງລົມນຳເພິ່ນດູ ເພິ່ນຄືບໍ່ໄດ້ຍິນ. ຍັງສອງຫຼອດ. ສະບູບໍລິໂຊບກໍຍັງສອງ ຍັງສາມກັບ. ຫັ້ນ ມີແຕ່ແນວ ກັບໜຶ່ງ ຍັງສາມ ມີແຕ່ແນວຂາຍເບິດເນາະ ເພິ່ນນີ້ເນາະ. ບໍ່ໃຫ້ພໍ່ໃຫຍ່ມາຂາຍຊ່ອຍບໍ່? ຝາກມາໃຫ້ຊີມເບິ່ງແດ່ເດີ ມັນເປັນແນວໃດ ຢາອັນກາເຟນັ້ນ ຝາກມາໃຫ້ຊີມເບິ່ງຈັກກ່ອນວ່າມັນເປັນແນວໃດ ມັນແຊບຢູ່ບໍ່? ຫັ້ນ ຫຍັງກາເຟຫະ? ເພິ່ນຢາກຊີມເບິ່ງກ່ອນນະພໍ່ໃຫຍ່ເດ້. ກໍແຊບແຫຼະ ມັນກໍເປັນລົດກົມໆ ກົມໆ ມັນໆ. ມັນໆ ບໍ່ໄດ້ກິນເຂົ້າແລ້ວ ກິນເຂົ້າມື້ໜຶ່ງສອງຄັ້ງ. ເອົ້າ ກິນແລ້ວ ກິນຈຸກກິນຈິກ ກິນຫັ້ນກິນນີ້ ກິນບໍ່ອີ່ມຈັກເທື່ອ ມາກິນກາເຟອາຣາບິກ້າແລ້ວ ໂອ້ຍ ສະບາຍ ກິນເຂົ້າມື້ໜຶ່ງສອງເທື່ອ ມັນບໍ່ໄດ້ຢາກ. ກາເຟເໝືອນກາເຟລົດຄວາມອ້ວນບໍ່ ໃຊ່ບໍ່? ແລ້ວ ກັບພໍ່ໃຫຍ່ກັບບ່າວແຫຼ້ກິນນີ້ແຮງຊິບໍ່ຈ່ອຍກວ່າເກົ່າ. ກິນຈັກໜ້ອຍກໍ ພໍ່ໃຫຍ່ແຮງຈ່ອຍ ບ່າວແຫຼ້ກໍຈ່ອຍ ຊື້ໄປກິນ ມັນຈ່ອຍແຮງໄປແຮງຈ່ອຍ ບໍ່ຢາກກິນເຂົ້າ. ໂອ້ຍ ເນາະພໍ່ໃຫຍ່ ດຽວວ່າກາເຟອ້ວນ ກາເຟພີ ກໍຊິຈະກິນຢູ່ດອກ ອັນນີ້ເຊົາ ฉัນບໍ່ວ່າ ວ່າກໍຢ່າເດີ ມີກໍບໍ່ຊື້ອັນນັ້ນ. ນັ້ນ ບໍ່ໄດ້ ມີຫາຊື້ເອົາຕື່ມ. ພໍ່ໃຫຍ່ເພິ່ນຈະກິນກາເຟອ້ວນເພິ່ນວ່າ. ກາເຟອັນນີ້ມັນທົນ ມັນທົນນ້ຳ ມັນຄຸມນ້ຳໜັກ ທົນຄວາມຫິວໄດ້ນານ ເຈົ້າເຂົ້າໃຈບໍ່? ເຮົາມັກກິນຫັ້ນກິນ ເຈົ້າເຫັນແຕ່ລ້ຽງກໍຢາກເດ້ ອຸ້ຍ ເຫັນແຕ່ໂອ້ກໍຢາກເດ້. ນັ້ນໆເນາະ ເຫັນຂະໜົມຕົ້ມກໍຢາກເດ້ ແຕ່ເຮົາມາກິນກາເຟອັນນີ້ບໍ່ມີຢາກ. ໂອ້ ກາເຟປະຢັດເງິນແນວນີ້. ມີກຳໄລອີກ. ໂອ້ ຄືຊິປະຢັດເງິນຄັກເນາະ. ແຕ່ເກົ່ານີ້ເຮົາເຄີຍກິນ ເຫັນເຂົາເຈົ້າມາຂາຍວຽງພັນຕາ ບໍ່ມີໄດ້ຢາກ ໝົດທຸກແມ່ນທຸກແນວ ວ່າແຕ່ເຂົາມາຂາຍ. ພໍເຮົາມາກິນກາເຟອາຣາບິກ້ານີ້ ບໍ່ໄດ້ຄິດຢາກຫຍັງ ເນາະ ກິນແລ້ວແລ້ວກໍແລ້ວ ບໍ່ໄດ້ຍາກ. ອັນນັ້ນລົດຄວາມອ້ວນ ອັນນັ້ນຊິແມ່ນຢູ່. ຄືແຕ່ເກົ່າໄດ໋ ແຕ່ເກົ່າເຮົາກິນໝົດ ເຫັນຫຍັງກໍຢາກ ເຂົາມາຂາຍຫຍັງກໍຢາກ. ຢຸດອັນງົບປະມານລົງ ສົມມຸດອັນຫາເງິນໄດ້ມື້ 10 ພັນ ກໍແມ່ນຄືເກົ່າ 10 ພັນເດ້. ໂອ້ ກາເຟເພິ່ນເນາະ ຄັກອີ່ຫຼີເນາະ. ບຳລຸງຜິວພັນເດ້. ພໍ່ແມ່ພີ່ນ້ອງເອີຍ ຊື້ຊ່ອຍເພິ່ນແດ່ເດີນີ້ເດີ. ນີ້ເອື້ອຍເພິ່ນຂາຍເດ້ນີ້. ກະໂຕນີ້ມັນກໍເຊົາ ກາເຟໂຕນີ້ນັ້ນ ພໍ່ໃຫຍ່ເອີຍ. ໄດ້ຍິນບໍ່ເອື້ອຍ ເຮົາເວົ້ານະ? ລາວບໍ່ໄດ້ຍິນເນາະ. ບໍ່ຍິນດອກ. ເອົາ ພໍ່ແມ່ພີ່ນ້ອງເອີຍ ຝາກຊື້ນຳເພິ່ນເດີ ພໍ່ແມ່ພີ່ນ້ອງເອີຍ. ດຽວບ່າວແຫຼ້ກໍຊິໄດ້ກັບກໍໄດ້ພໍ່ໃຫຍ່ເອີຍ. ຊິໄດ້ກັບກໍໄດ້ເອື້ອຍ ຄ່ຳເດີ. ເອີ ແນວນັ້ນລະ. ທາງເມືອກໍບັກຍາກໜຶ່ງ ທາງເມືອກໍໄດ້ ຍາກ ໝົ່ນ ແຫຼະ ໝົ່ນຂີ້ຕົມເມືອ ທາງເມືອກໍໄດ້. ໂອເຄພໍ່ໃຫຍ່ເອີຍ. ບ້ານຈັ່ງໂທຫາເນາະ. ໂອ້ຍ ເອົ້າ ກໍບ່າວແຫຼ້ບໍ່ມາກໍບໍ່ໄດ້ໂທແລ້ວ ມັນຍາກ ອັນນັ້ນຫຼໍ່ທຽນ ເຮັດທຽນ. ຮະ ເຫັນບໍ່? ຊິອອກພັນສາແຫຼະ ສີທຽນ.